ຕາງໜ້າອົງຄະນະພັກນະຄອນປາກເຊຂອງພວກເຮົານີ້ ໃນການກະກຽມຜົນງານ ກໍຄືການກະກຽມສ້າງຂະບວນການ ເພື່ອຕ້ອນຮັບກອງປະຊຸມໃຫຍ່ຂອງອົງຄະນະພັກນະຄອນປາກເຊຂອງພວກເຮົາ ຖືວ່າມາຮອດປັດຈຸບັນນີ້ມີຄວາມພ້ອມໃນ 100% ຫັ້ນແຫຼະເນາະ. ໃນນັ້ນນີ້ ຂ້າພະເຈົ້າກໍຊິຂໍລາຍງານຕາມເນື້ອໃນ ແລະ ຈິດໃຈຂອງການກະກຽມນີ້ຄືດັ່ງນີ້. ອັນໜຶ່ງນີ້ແມ່ນດ້ານເນື້ອໃນ ມາຮອດປັດຈຸບັນນີ້ ໝູ່ເຮົານີ້ກໍມີຄວາມພ້ອມ 100% ນີ້ແຫຼະເນາະ. ນັບແຕ່ບົດປິ່ນອ້ອມ ກະບົດລາຍງານການເມືອງທັງສອງພາກ ແລ້ວກະການຈັດຕັ້ງປະຕິບັດຮ່າງຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມທັງສອງພາກ ກໍຖືວ່າມີຄວາມພ້ອມ 100% ແລ້ວ. ໃນນັ້ນ ວຽກງານອັນທີສອງນີ້ ກໍເປັນວຽກງານທີ່ສຳຄັນຫຼາຍ ກໍຄືວຽກງານໃນການສ້າງຂະບວນການນີ້ ເປັນວຽກງານທີ່ໝູ່ເຮົາໄດ້ເອົາໃຈໃສ່ ຄືໃນທີ່ຜ່ານມາກໍຕິດພັນກັບການສຸມໃສ່ສ້າງຜົນງານ ເພື່ອຄຳນັບຮັບຕ້ອນວັນສຳຄັນຕ່າງໆຂອງຊາດ ຂອງພັກຂອງພວກເຮົາ. ອັນນີ້ກໍແມ່ນອົງຄະນະພັກນະຄອນປາກເຊຂອງພວກເຮົາກໍໄດ້ພ້ອມກັນສຸມໃສ່ ເປັນຕົ້ນ ໄດ້ຊຸກຍູ້ປຸກລະດົມໃຫ້ພໍ່ແມ່ປະຊາຊົນ ກໍຄືພະນັກງານ ທະຫານ ຕຳຫຼວດ ນີ້ແມ່ນຮັກສາຄວາມສະອາດຈົບງາມ ເປັນຕົ້ນແມ່ນຂີ້ເຫຍື້ອເນາະ. ອັນນີ້ແມ່ນໝູ່ເຮົານີ້ຖືເປັນບຸລິມະສິດສຳຄັນໃນນະຄອນປາກເຊຂອງພວກເຮົາ. ພວກເຮົາກໍຖືວ່າໄດ້ມີການປັບປຸງເນາະ ໃນການຂົນສົ່ງ ໃນການຈັດເກັບ ຕິດພັນກັບປູກຈິດສຳນຶກໃຫ້ພໍ່ແມ່ປະຊາຊົນທຸກເພດທຸກໄວ ມີຄວາມເປັນເຈົ້າການໃນການຮັກສາຄວາມສະອາດຫັ້ນເນາະ. ແລະ ອັນທີສອງ ຜ່ານມານີ້ໝູ່ເຮົາໄດ້ສຸມໃສ່ແມ່ນການສ້ອມແປງດ້ານພື້ນຖານໂຄງລ່າງ ເປັນຕົ້ນນີ້ແມ່ນເດີ່ນສຳນັກງານຫ້ອງວ່າການນະຄອນຂອງພວກເຮົາ ແລ້ວກໍຕາມເສັ້ນທາງ ຖະໜົນຫົນທາງ ແລ້ວກໍລວມທັງຄູກາງທາງນີ້ ອັນນີ້ແມ່ນໝູ່ເຮົາໄດ້ພ້ອມກັນສຸມໃສ່ເຮັດໜ້າທີ່ເພື່ອໃຫ້ມີຄວາມສະອາດ ແລ້ວກໍຈົບງາມເປັນຄືແນວນັ້ນ. ນອກຈາກນັ້ນ ໃນຂະບວນການນີ້ຜ່ານມານີ້ ໝູ່ເຮົາໄດ້ເອົາໃຈໃສ່ໃຫ້ມັນມີສີສັນ ເປັນຕົ້ນນີ້ແມ່ນການທາສີຄູກາງທາງ ນັບແຕ່ເສັ້ນທາງ 13 ເໜືອໃຕ້ ໃນເມື່ອໝູ່ເຮົາສຸມໃສ່ໂດຍສົມທົບກັບພະແນກໂຍທາທິການ ແລະ ຂົນສົ່ງ. ໃນນັ້ນນະຄອນປາກເຊຂອງພວກເຮົາໄດ້ແມ່ນຈຸດພິເສດ ໄດ້ແມ່ນເອົາໃຈໃສ່ ໄດ້ແມ່ນສີສັນຢູ່ຄູກາງທາງ ນັບແຕ່ຫົວຂົວຂ້າມນ້ຳຂອງລາວຍີ່ປຸ່ນຂອງພວກເຮົາຫັ້ນ ລົງມາຮອດໄຟແດງທາງເຂົ້າສະໜາມກິລາ. ອັນນີ້ແມ່ນໝູ່ເຮົາໄດ້ສຳເລັດ 100% ແລ້ວກະໜ້າຕະຫຼາດດາວເຮືອງ ແມ່ນໝູ່ເຮົາກໍໄດ້ທາ 100%. ນອກຈາກນັ້ນ ໃຫ້ມັນມີສີສັນ ຂະບວນການດັ່ງກ່າວນີ້ ໝູ່ເຮົາຍັງໄດ້ເປີດອອກແຮງງານອັນລວມເນາະ ກໍຄືປູກດອກໄມ້ປະດັບປະດາໜ້າດາວເຮືອນຄູກາງທາງ. ອັນນີ້ກໍຖືວ່າໝູ່ເຮົາມີຄວາມສຳເລັດ 100% ຄືໃນນັ້ນ ກໍຕິດພັນໃນການປົວແປງເສັ້ນທາງໃນສະໄໝຜ່ານມານີ້ ກະໝູ່ເຮົາແນມເຫັນໄດ້ການມີສ່ວນຮ່ວມຂອງສັງຄົມ ເວົ້າລວມເວົ້າສະເພາະ ກໍຄືພໍ່ແມ່ປະຊາຊົນນີ້ ມູນຄ່າໃນສ້ອມແປງດ້ານພື້ນຖານໂຄງລ່າງນີ້ ເປັນເງິນພໍ່ແມ່ປະຊາຊົນມີສ່ວນຮ່ວມນີ້ 7 ຕື້ປາຍກວ່າກີບ. ຕົວນີ້ເປັນຜົນງານຕິດພັນກັບການສ້າງຂະບວນການໃນໄລຍະປັດຈຸບັນນີ້ ອັນນັ້ນອັນໜຶ່ງ. ແລະ ອັນທີສອງ ໄດ້ປັບປຸງໄຟເຍືອງທາງຕາມ 13 ໃຕ້ນີ້ເນາະ ຖືວ່າໄດ້ຮຸ່ງສຳເລັດເບິດ 100%. ຕົວນີ້ມັນກໍເປັນວຽກງານໜຶ່ງໃນທີ່ຜ່ານມາ. ສອງສາມມາກໍແມ່ນສ້ອມແປງວົງວຽນນີ້ ວົງວຽນນີ້ກໍສາມສີ່ວົງວຽນ ທີ່ໝູ່ເຮົາໄດ້ສ້ອມແປງໃຫ້ມັນມີສີສັນອັນໃໝ່ ນັບແຕ່ວົງວຽນໂມງໃຫຍ່ຢູ່ຂ້າງເດີ່ນຍົນເນາະ ໝູ່ເຮົາກໍໄດ້ປັບປຸງໃໝ່ ແລ້ວກໍມາວົງວຽນໃຈກາງຂອງນະຄອນປາກເຊນີ້ ແມ່ນວົງວຽນວັດພູຂອງໝູ່ເຮົານີ້ ນັບແຕ່ປູກກົກໄມ້ປະດັບປະດາ ແລ້ວກະວົງວຽນປ່າຂ່ານີ້ ມັນມີສີສັນອັນໃໝ່ ນີ້ກະແມ່ນໝູ່ເຮົາໄດ້ສຸມກັນໃສ່ ນັບແຕ່ການຕົກແຕ່ງນ້ຳພຸເນາະ ໄຟເຍືອງໃສ່ໃຫ້ມີສີສັນ ແລ້ວກະຍັງສືບຕໍ່ປັດຈຸບັນ ນີ້ກະແມ່ນວົງວຽນຢູ່ທ່າສາລາຄຳນີ້ເນາະ ເພື່ອເຮັດໃຫ້ມັນມີສີສັນ. ອັນນີ້ແມ່ນອົງຄະນະພັກຂອງໝູ່ເຮົາໄດ້ກະສຸມໃສ່ເປັນວຽກທີ່ສຳຄັນ. ນອກຈາກນັ້ນ ໃນວຽກສ້າງຂະບວນການນີ້ ໃນທີ່ຜ່ານມາ ອົງຄະນະພັກຂອງໝູ່ເຮົາຍັງໄດ້ຊຸກຍູ້ສົ່ງເສີມການຜະລິດເປັນສິນຄ້າຂອງພໍ່ແມ່ປະຊາຊົນຂອງພວກເຮົານີ້ແຫຼະ ອີງໃສ່ທ່າແຮງ ແລ້ວກໍຈຸດພິເສດຂອງນະຄອນປາກເຊຂອງໝູ່ເຮົາ ໃນການສ້າງກຸ່ມການຜະລິດ ຢູ່ໃນນະຄອນປາກເຊຂອງພວກເຮົານີ້ເນາະ. ອັນດ້ານຕົວເລກນີ້ມັນກໍຊິສະແດງອອກໃນບົດສະຫຼຸບລາຍງານ ແລະ ຂ້າພະເຈົ້າກໍຊິບໍ່ຍົກ. ແລະ ວຽກງານອັນດັ່ງກ່າວນີ້ມັນກໍຕິດພັນໃນການສ້າງຂະບວນການໄດ້ຕົກແຕ່ງເນາະ ກໍຄືຕິດປ້າຍຢາຍຄຳຂວັນຕ່າງໆ ທຸງຊາດທຸງທິວຕາມຈຸດຕ່າງໆ ກໍຄືຕາມທິດຊີ້ນຳຂອງອະນຸກຳມະການຂະບວນການຂອງແຂວງ. ອັນນີ້ແມ່ນໝູ່ເຮົາກໍໄດ້ເຮັດສຳເລັດ 100% ກໍຕິດພັນກັບຂະບວນການນີ້ ກໍແມ່ນປະເພດຂອງຈັດແຂ່ງຂັນກິລາເນາະ. ແຂ່ງຂັນກິລານີ້ກໍມີຫຼາຍປະເພດ ນັບແຕ່ເຕະບານ ເຕະບານກໍມີການນຳ ກໍມີຂັ້ນບ້ານ ອົງການປົກຄອງບ້ານ ບານເຕະຟຸດຊໍນີ້ແຫຼະເພິ່ນເອີ້ນ. ນອກຈາກນັ້ນກໍມີບານສົ່ງອາວຸໂສ ຈັ່ງຊີ້ ມີເປຕັງຂອງຂັ້ນບ້ານ ຂັ້ນຊຸມຊົນໝູ່ເຮົາ ແລ້ວກະເຈົ້າໜ້າທີ່ອ້າຍນ້ອງ ປກສ ຂອງໝູ່ເຮົາໄດ້ຈັດການແຂ່ງຂັນເປັນຂະບວນຟົດຟື້ນ. ອັນນັ້ນແມ່ນວຽກງານຂະບວນການໃນທີ່ຜ່ານມາ ໝູ່ເຮົາໄດ້ສຸມໃສ່ເຮັດໜ້າທີ່ຄືແນວນັ້ນ. ແລະ ວຽກອັນທີສາມນີ້ ກອງປະຊຸມເຮົາຊິເປີດຂຶ້ນໄດ້ ກໍແມ່ນອີງໃສ່ວຽກງານອັນເປັນຕົ້ນ ແລະ ແມ່ນວຽກງານປ້ອງກັນຊາດ ປ້ອງກັນຄວາມສະຫງົບນີ້ ເປັນວຽກທີ່ສຳຄັນ. ມາຮອດປັດຈຸບັນນີ້ແມ່ນໝູ່ເຮົາໄດ້ເຮັດໜ້າທີ່ວຽກງານດັ່ງກ່າວນີ້ ເພື່ອເຮັດໃຫ້ ເຂົາເອີ້ນວ່າແນວທາງປ້ອງກັນຊາດ ປ້ອງກັນຄວາມສະຫງົບນີ້ ເປັນຂອງທົ່ວປວງຊົນຮອບດ້ານ ແມ່ນໝູ່ເຮົາໄດ້ລົງເຜີຍແຜ່ ເຊື່ອມຊຶມແນວທາງວຽກງານປ້ອງກັນຊາດ ປ້ອງກັນຄວາມສະຫງົບນີ້ ຢູ່ໃນຫ້າກຸ່ມ ແລ້ວກະຫ້າບ້ານເທດສະບານໃຫຍ່. ອັນນີ້ແມ່ນໝູ່ເຮົາໄດ້ເຄື່ອນໄຫວກັບກຳລັງອ້າຍນ້ອງ ປກສ ຂອງພວກເຮົາໄດ້ເຮັດໜ້າທີ່. ໜຶ່ງ ວຽກສຳຄັນນີ້ ດ້ານບຸກຄະລາກອນ ມາຮອດປັດຈຸບັນນີ້ ໝູ່ເຮົາໄດ້ສຳເລັດການທາບທາມຢູ່ໃນຮອບທີສອງແລ້ວເນາະ ໃນຮອບທີສອງແລ້ວ. ສະນັ້ນ ໃນທີ່ຜ່ານມານີ້ ກໍຄືວ່າ ຜູ້ແທນຂອງໝູ່ເຮົາ ຜູ້ແທນສົມບູນ ກໍໄດ້ມີຄວາມເປັນເຈົ້າການ ຮັກສາໄດ້ຄຸນລັກສະນະຫັ້ນແຫຼະເນາະ ດ້ານຄຸນສົມບັດເນາະ ດ້ານການຮັກສາສຸຂະພາບ. ອັນນີ້ໃນທີ່ຜ່ານມານີ້ກໍເປັນລັກສະນະຄືແນວນັ້ນ ໃນການກະກຽມກອງປະຊຸມໃຫຍ່ຂອງອົງຄະນະພັກນະຄອນປາກເຊຂອງພວກເຮົາ. ໃນອັນຕໍ່ມານີ້ກໍແມ່ນເວົ້າເລື່ອງໂຍແຮງແມ່ນການຜະລິດໃຫ້ແຂ່ງຂັນ ຕິດພັນກັບ ສອຈ. ໂຕນີ້ເປັນວຽກອັນໜຶ່ງ ທີ່ພັກລັດຖະບານຂອງພວກເຮົາມີນະໂຍບາຍເຮັດໃຫ້ພວກເຮົານີ້ ເອົາໃຈໃສ່ຕໍ່ວຽກງານດັ່ງກ່າວນີ້ ໃຫ້ພໍ່ແມ່ປະຊາຊົນຂອງພວກເຮົານີ້ໄດ້ມີຢູ່ມີກິນນີ້ແຫຼະ. ມາໂດຍລວມກໍແມ່ນອີງໃສ່ການເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງນີ້. ອັນນີ້ແມ່ນຂະບວນການທີ່ສຳຄັນຫຼາຍ ຈະຕ້ອງໄດ້ສຸມໃສ່ ແລະ ເປັນຄືແນວນັ້ນ. ຄືການປະຕິບັດຄຳຂວັນ ນະຄອນປາກເຊເປັນນະຄອນສູນກາງທາງດ້ານເສດຖະກິດ, ວັດທະນະທຳ, ສັງຄົມ, ສີຂຽວ, ສະອາດ, ສວຍງາມ, ສະຫງົບ, ໜ້າຢູ່, ໜ້າທ່ຽວຊົມ ແລະ ສີວິໄລ. ໝູ່ເຮົາຈະຕ້ອງໄດ້ສຸມໃສ່ຄຳຂວັນດັ່ງກ່າວນີ້ ທີ່ການນຳລຸ້ນກ່ອນ ເພິ່ນກໍໄດ້ຕັ້ງຄຳຂວັນ ແລ້ວກໍຕິດພັນກັບຫົວຂໍ້ແຂ່ງຂັນ. ໝູ່ເຮົາຈະຕ້ອງໄດ້ສຸມໃສ່ເພື່ອເຮັດໃຫ້ວຽກງານດັ່ງກ່າວ ກໍຄືການກະກຽມກອງປະຊຸມຂອງໝູ່ເຮົານີ້ມີຄວາມພ້ອມ 100% ຂຶ້ນອີກຕື່ມ. ສະນັ້ນ ບັນຫາສຸດທ້າຍນີ້ ຮຽກຮ້ອງໃຫ້ພໍ່ແມ່ປະຊາຊົນທຸກເພດທຸກໄວ ນີ້ແຫຼະ ກໍຄືພະນັກງານ, ທະຫານ, ຕຳຫຼວດ ຕ້ອງໄດ້ເອົາໃຈໃສ່ ມີສ່ວນຮ່ວມໃນການສ້າງຂະບວນການ ໃນການເພີ່ມທະວີວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ຢູ່ໃນແຂວງຈຳປາສັກ ເວົ້າລວມ ເວົ້າສະເພາະໃນນະຄອນປາກເຊຂອງພວກເຮົາ ຕ້ອງໄດ້ເອົາໃຈໃສ່ໃນນັ້ນລົງເລິກແທ້ໆ ເປັນເຈົ້າການໃນການຮັກສາຄວາມສະອາດ, ຈົບງາມ, ອະນາໄມ, ກຳຈັດຂີ້ເຫຍື້ອບໍ່ໃຫ້ຖິ້ມຊະຊາຍ. ສອງມາກໍວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ເພື່ອໃຫ້ບ້ານເມືອງ ກໍຄືສັງຄົມໜ້າຢູ່ ໜ້າຢູ່ຂອງສັງຄົມເຮົາ ເພື່ອເຮັດໃຫ້ ເຂົາເອີ້ນວ່າກອງປະຊຸມຂອງພວກເຮົາດຳເນີນໄປຢ່າງມີຜົນສຳເລັດ ແລະ ຈົບງາມເນາະ. ຂໍຂອບໃຈ. ຫຼາຍ ເພື່ອຕິດຕາມຂ່າວຕໍ່ໄປ. ທີ່ນີ້ ຈຳປາໃໝ່ນິວສ໌.